າຍດີອາຈານ, ນ້ອງມີຊື່ວ່າ ໂສພາ ບຸນມີ ເປັນນັກສຶກສາການແພດປີ 1. ມື້ນີ້ຈະມາສາທິດກ່ຽວກັບການສົ່ງສານນ້ຳ. ກ່ອນທີ່ເຮົາຈະເຂົ້າໄປຫາຄົນເຈັບ, ເຮົາຈະມາສຶກສາກ່ຽວກັບປະຫວັດຂໍ້ມູນຄົນເຈັບ. ຄົນເຈັບມີຊື່ວ່າ ພໍ່ຄຳ ອາຍຸ 50 ປີ, ປັດຈຸບັນຢູ່ບ້ານໄຜ່ລ້ອມ ເມືອງໂພນທອງ ແຂວງຈຳປາສັກ. ສາເຫດທີ່ຄົນເຈັບເຂົ້າມາໂຮງໝໍແມ່ນມີອາການຖ່າຍຖອກທ້ອງ ແລະ ສູນເສຍນ້ຳ. ຕາມແຜນການປິ່ນປົວຂອງທ່ານໝໍແມ່ນເຮົາຈະໄດ້ສົ່ງສານນ້ຳເພື່ອທົດແທນນ້ຳທີ່ເສຍໄປ. ກ່ອນທີ່ເຮົາຈະເຂົ້າໄປຫາຄົນເຈັບ, ເຮົາຈະລ້າງມື ຫ້າຂັ້ນຕອນ ດ້ວຍນ້ຳສະບູ. ແລ້ວກໍຈະມາໃສ່ນີ້. ສະບາຍດີພໍ່, ຂໍອະນຸຍາດເດີ. ລູກເອງມີຊື່ວ່າ ໂສພາ ເປັນນັກສຶກສາການແພດປີ 1 ທີ່ລົງມາຝຶກງານຢູ່ທີ່ຂະແໜງນີ້. ຂໍອະນຸຍາດເດີ, ພໍ່ມີຊື່ວ່າຈັ່ງໃດເດ? ໂດຍ, ພໍ່ອາຍຸເທົ່າໃດເດ? ໂດຍ, ພໍ່ມາແຕ່ບ້ານເມືອງແຂວງໃດເດ? ໂດຍ, ຈຸດປະສົງທີ່ລູກມາມື້ນີ້ແມ່ນລູກຈະໄດ້ມາສົ່ງສານນ້ຳໃຫ້ພໍ່ເດີ, ເນື່ອງຈາກວ່າພໍ່ຖ່າຍຖອກທ້ອງ ເຮັດໃຫ້ຮ່າງກາຍສູນເສຍນ້ຳ ແລະ ລູກຈະໄດ້ສົ່ງນ້ຳເພື່ອທົດແທນນ້ຳທີ່ເສຍໄປ. ໃຫ້ພໍ່ລໍຖ້າລູກກ່ອນເດີຄາວໜຶ່ງ. ແລ້ວເຮົາກໍຈະມາລ້າງມືຫ້າຂັ້ນຕອນດ້ວຍນ້ຳສະບູ. ແລ້ວເຮົາກໍຈະມາໃສ່ຖົງມືເພື່ອກຽມອຸປະກອນ. ເຊິ່ງອຸປະກອນແມ່ນເຮົາຈະຕຽມໄວ້ແລ້ວ ກໍຄືມີຊາມໝາກຖົ່ວ ຮອງດ້ວຍຜ້າແຊ ແລ້ວກໍມີສຳລີຈຸກອັງໂກນ ມີສະກັອດທີ່ເຮົາຈີກຕຽມໄວ້ແລ້ວ ມີຜ້າຮອງກັນເປື້ອນ ມີສາຍຮັດ ແລ້ວກໍມີສະແລງ ມີເຂັມຢາງ ແລ້ວກໍມີນ້ຳ NNS. ແລ້ວເຮົາຈະກຽມອຸປະກອນ ເຮົາຈະຈີກສາຍ ເຮົາຈະເຊັກເບິ່ງວັນເດືອນປີຜະລິດ ແລ້ວກໍວັນເດືອນປີໝົດອາຍຸ ແລ້ວກໍເບິ່ງການຕີຄ່າຂອງຜົງ. ຂີ້ເຫຍື້ອແມ່ນເຮົາຈະຖິ້ມໃນຂີ້ເຫຍື້ອປະເພດທົ່ວໄປ. ນ້ຳເກືອເຊັ່ນກັນ ເຮົາຈະເບິ່ງວັນເດືອນປີຜະລິດ ແລ້ວກໍວັນເດືອນປີໝົດອາຍຸ ເບິ່ງລັກສະນະຂອງສີ ເບິ່ງການຕົກຕະກອນຂອງນ້ຳ. ຖ້າບໍ່ມີອີ່ຫຍັງຜິດປົກກະຕິ ແມ່ນເຮົາສາມາດນຳໄປໃຊ້ໄດ້. ະມາເຊັກສາຍ ເຮົາຈະເບິ່ງ ເຫັນນ້ຳໄຫຼອອກມາແລ້ວ ຄືວ່າມັນບໍ່ໄດ້ມີບັນຫາອີ່ຫຍັງ ໄຫຼອອກ. ແລ້ວເຮົາຈະໄດ້ຫາເສັ້ນ ເຊິ່ງເຮົາຈະເລືອກເສັ້ນຕົວນີ້ເນາະ. ເຮົາຈະຄົງດຶງໜັງໄວ້ເນາະ ຄົງບໍ່ໃຫ້ເສັ້ນເໜັງຕີງ. ແລ້ວເຮົາກໍຈະດຶງຂຶ້ນ ເຮົາຈະເຫັນວ່າມີເລືອດໄຫຼເຂົ້າມາ ແມ່ນເຮົາແທງຖືກ ຈະດັນເຂັມເຂົ້າໄປ. ນອນພັກຜ່ອນເລີຍເດີ. ແລ້ວເຮົາຈະເກັບແຍກອຸປະກອນ ເຂັມແມ່ນເຮົາຈະຖິ້ມແຍກໃນປະເພດຂອງແຫຼມມີຄົມຕິດເຊື້ອ. ສຳລີເຮົາຈະແຍກໃສ່ໃນຖິ້ມຕິດເຊື້ອຄືກັນ. ຊາໝາກຖົ່ວເຮົາກໍຈະແຊ່ລົງນ້ຳຢາຂ້າເຊື້ອ. ເຮົາຈະມາລ້າງມືດ້ວຍນ້ຳສະບູ. ແລ້ວເຮົາຈະມາຈົດບັນທຶກ ໃນວັນທີ 7 ເດືອນ 7 ປີ 2026 ໄດ້ເຮັດຫັດຖະການສົ່ງສານນ້ຳໃຫ້ພໍ່ຄຳ ໂດຍໄດ້ສັງເກດ ຫຼັງຈາກສົ່ງສານນ້ຳໄປ 10 ຫາ 15 ນາທີ ແມ່ນບໍ່ມີອາການຜິດປົກກະຕິ ແລະ ໃຫ້ຄົນເຈັບພັກຜ່ອນ. ອັນນີ້ແມ່ນເຮົາຈະຕິດ ນັບຖົງທີໜຶ່ງ ແລ້ວກະຈຳນວນຢອດທີ່ເຮົາຈະໃຊ້ ວ່າເຮົາຈະໃຊ້ສົ່ງຈັກຊົ່ວໂມງເປັນເບີດ. ຫັດຖະການຂອງເຮົາກໍແມ່ນສິ້ນສຸດແລ້ວ. ຂອບໃຈ.